FC ເຮົາຟັງ ແລ້ວກໍເຂົ້າໃຈນຳກັນ ເລື່ອງເຮືອນຂອງນ້ອງອາເບີຍຫັ້ນແຫຼະ ພີ່ນ້ອງເອີຍ. FC ເຮົາກະ ໂອ້ຍ ເພິ່ນກະຄອມເມັນມາວ່າ FC ເຮົາເພິ່ນກໍຄືຊິລໍຄອຍເນາະ ເພາະວ່າທາງສະບຸນເຄີຍໄດ້ໄປແຈ້ງເລື່ອງເຮືອນຂອງນ້ອງອາເບີຍ ແລ້ວກໍໄດ້ໄປຖາມຄ່າຊ່າງ ຄືເວົ້າຫັ້ນແຫຼະ ຄ່າຊ່າງ 20 ລ້ານ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກະເຄີຍບອກສະບຸນວ່າຕົກລົງເຮັດຢູ່ ທີ່ບໍ່ໄດ້ໄປໃນຕອນນີ້ກະ ແຕ່ວ່າເນາະ ຄືທາງຜູ້ໃຫຍ່ວ່າຕົກລົງເຮັດ ແຕ່ເພິ່ນກໍຍັງບໍ່ໃຫ້ຄຳຕອບສະບຸນວ່າຊິເຮັດມື້ໃດ ມີແຕ່ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງ. ພໍ້ກັນມື້ນີ້ກະບໍ່ໄດ້ໄປທາງໃດພີ່ນ້ອງເອີຍ ໄປຢູ່ວ່າບໍ່ໄປ ອອກໄປຢ້ຽມນ້ອງໄອເດຍ ພໍດີທາງຜູ້ໃຫຍ່ເພິ່ນໃຫ້ໄປຢ້ຽມເບິ່ງນ້ອງໄອເດຍວ່າເປັນຈັ່ງໃດວ່າຊັ້ນ ບໍ່ໄດ້ໄປແຕ່ດົນແລ້ວເນາະ ສະບຸນກໍເລີຍໄປຢ້ຽມຢາມຖາມຂ່າວເບິ່ງ ໄປຮອດກໍພໍດີທາງນ້ອງບໍ່ສຳບາຍພີ່ນ້ອງເອີຍ ກໍເລີຍກັບມາ ສະບຸນກໍໄດ້ ເພາະວ່າຊ່ວງນີ້ກໍເຂົ້າລະດູຝົນນະພີ່ນ້ອງເນາະ ທີ່ສະບຸນເຄີຍໄດ້ເວົ້າໄວ້ຫັ້ນແຫຼະ ລະດູຝົນນີ້ສະບຸນກໍຊິຫຍຸ້ງຍາກທາງໄປແດ່ ອີກຢ່າງກໍໄປຄົນດຽວເນາະ ບໍ່ມີໝູ່ ລູກກໍຕ້ອງໄປໄຮ່ໄປນາ ຄືຊີ້ກໍກັບມາຮອດເຮືອນມື້ເຊົ້ານີ້ ເພິ່ນໄປນຳຢູ່ມື້ເຊົ້ານີ້ ແລ້ວກັບມາກໍຊິອອກໄປໄຖຫຸດນາຊ່ອຍພໍ່ອີກ. ລະດູຝົນມັນບໍ່ຄືລະດູແລ້ງເດ້ພີ່ນ້ອງ ການໄປການມາເນາະ ເດີນທາງໄກມັນກະອັນຕະລາຍ ເຮົາເປັນແມ່ຍ່າແມ່ຍິງໄປຄົນດຽວ ຂໍອະນຸຍາດເດີພີ່ນ້ອງ ເດີນທາງໄປຄົນດຽວເປັນແມ່ຍ່າແມ່ຍິງກະຊິຢ້ານແດ່. ເຖິງຈັ່ງໃດກະ ມື້ນີ້ເນາະ ສະບຸນກະຢາກມາເວົ້າໃຫ້ທາງ FC ເຮົາຟັງ ແລ້ວກະເຂົ້າໃຈນຳກັນ ເລື່ອງເຮືອນຂອງນ້ອງອາເບີຍຫັ້ນແຫຼະ ພີ່ນ້ອງເອີຍ. FC ເຮົາກະ ໂອ້ຍ ເພິ່ນກະຄອມເມັນມາວ່າ FC ເຮົາເພິ່ນກະຄືຊິລໍຄອຍເນາະ ເພາະວ່າທາງສະບຸນເຄີຍໄດ້ໄປແຈ້ງເລື່ອງເຮືອນຂອງນ້ອງອາເບີຍ ແລ້ວກໍໄດ້ໄປຖາມຄ່າຊ່າງ ຄືເວົ້າຫັ້ນແຫຼະ ຄ່າຊ່າງ 20 ລ້ານ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກະເຄີຍບອກສະບຸນວ່າຕົກລົງເຮັດຢູ່ ທີ່ບໍ່ໄດ້ໄປໃນຕອນນີ້ກະ ແຕ່ວ່າເນາະ ຄືທາງຜູ້ໃຫຍ່ວ່າຕົກລົງເຮັດ ແຕ່ເພິ່ນກະຍັງບໍ່ໃຫ້ຄຳຕອບສະບຸນວ່າຊິເຮັດມື້ໃດ ມີແຕ່ວ່າເພິ່ນຕົກລົງເຮັດຢູ່ ແຕ່ບໍ່ແມ່ນຕອນນີ້ ທາງຜູ້ໃຫຍ່ເພິ່ນບອກວ່າໃຫ້ສະບຸນແລ້ວນາກ່ອນເນາະ. ອັນນີ້ກໍຄືເຮືອນຂອງນ້ອງອາເບີຍ ສຳລັບທາງຜູ້ໃຫຍ່ຂອງສະບຸນນີ້ ຄືໃຫ້ອຳນວຍສະດວກຂອງສະບຸນ ເດີນທາງສະດວກສະບາຍ ໃຫ້ທາງສະບຸນນີ້ແລ້ວນາ ຈັ່ງມີໝູ່ໄປ ມີລູກຊາຍວ່າຊັ້ນເນາະ ເພາະວ່າທາງນ້ອງກໍມີບ່ອນພັກບ່ອນເຊົາຢູ່ວ່າຊັ້ນ ຄ່ອຍເຮັດຄ່ອຍໄປວ່າຊັ້ນເນາະ ທາງຜູ້ໃຫຍ່ເພິ່ນບອກສະບຸນແນວນີ້ ແຕ່ວ່າເພິ່ນກໍຊິເຮັດຢູ່ຕາມທີ່ເພິ່ນເວົ້ານຳສະບຸນ ແຕ່ສະບຸນກໍຍັງໃຫ້ຄຳຕອບບໍ່ໄດ້ວ່າຊິໄປມື້ໃດເນາະ ທາງເຮັດນີ້ເພິ່ນກໍເວົ້າວ່າເຮັດ ເພາະວ່າລຳພັງສະບຸນນີ້ ເພາະວ່າມັນບໍ່ແມ່ນເງິນສະບຸນເອງເນາະ ອີກຢ່າງສະບຸນກະຄານາແດ່ຊ່ວງນີ້ ໄປຄົນດຽວບໍ່ໄດ້ ຄືສະບຸນບອກແຫຼະເນາະ ຕ້ອງຂໍໂທດຂໍອະໄພ FC ຫຼາຍໆ ລຳພັງທາງສະບຸນນີ້ ລໍໃຫ້ແລ້ວນາກ່ອນ ທາງຜູ້ໃຫຍ່ເພິ່ນວ່າເນາະ ເອົາທີ່ສະບຸນສະດວກເດີວ່າຊັ້ນ. ອັນນີ້ທາງເຮືອນນ້ອງອາເບີຍ FC ເຮົາກະ ເພິ່ນກະຄືຊິລຸ້ນຫັ້ນແຫຼະ ມີແຕ່ຕິດຕາມໄປນຳກັນພີ່ນ້ອງເອີຍ ເລື່ອງເຮືອນຂອງນ້ອງອາເບີຍເນາະ ວ່າເຮົາຊິໄດ້ເຮັດຕອນໃດ ສະບຸນຍັງບອກບໍ່ໄດ້ວ່າສະບຸນຊິໄປມື້ໃດ. ຖ້າວ່າມື້ໃດສະບຸນໄປ ກະແມ່ນເຫັນໂລດຢູ່ບ້ານນ້ອງອາເບີຍ. ອັນນີ້ສະບຸນກະບໍ່ໄດ້ໄປນີ້ກະປະມານ 3 ມື້ 4 ມື້ແລ້ວ ສະບຸນບໍ່ໄດ້ໄປເນາະ ແຕ່ສະບຸນກະໄດ້ໂທບອກທາງນ້ອງອາເບີຍຢູ່ ວ່າທາງນ້ອງອາເບີຍຖາມວ່າ ແມ່ບຸນເອີຍ ບໍ່ໄດ້ມາບໍ່ເນາະ ເພິ່ນຖາມ ກໍເລີຍວ່າ ຕອນນີ້ນະບໍ່ໄດ້ໄປເດີ ຊ່ວງນີ້ນະບໍ່ໄດ້ໄປ ແຕ່ຍັງບອກບໍ່ຖືກວ່າຊິໄປມື້ໃດ ມີແຕ່ລຸ້ນໄປນຳກັນ ຕິດຕາມເບິ່ງວ່າສາວບຸນຊິໄປມື້ໃດ ເລື່ອງເຮືອນເລື່ອງຊານຂອງນ້ອງອາເບີຍເນາະ ສາວບຸນຕອນນີ້ຍັງໃຫ້ຄຳຕອບບໍ່ໄດ້ວ່າຊິໄປມື້ໃດ ໃຫ້ພຸ້ນແຫຼະ ສາວບຸນເຮັດນາກ່ອນ ແລ້ວນາພຸ້ນແຫຼະພີ່ນ້ອງເອີຍ ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍວ່າບໍ່ໄດ້ລີບຮ້ອນປານໃດ ຄ່ອຍເຮັດຄ່ອຍທຳວ່າຊັ້ນເນາະ ເພິ່ນກໍຄຸຍກັບສາວບຸນແນວນີ້ ອັນນີ້ສາວບຸນກະເວົ້າຕາມຜູ້ໃຫຍ່ເພິ່ນ ເພິ່ນກໍບໍ່ໄດ້ຮີບບໍ່ໄດ້ຮ້ອນ ມັນກໍເຂົ້າກັບທີ່ວ່າສາວບຸນກໍບໍ່ສະດວກສະບາຍປານໃດແດ່ ການເດີນທາງໄປມາເນາະ ມັນເດີນທາງໄກ ຄືສາວບຸນໄດ້ເວົ້າຫັ້ນແຫຼະພີ່ນ້ອງເອີຍ ຊ່ວງນີ້ສາວບຸນກະພັກໄວ້ກ່ອນ ຢຸດໄວ້ກ່ອນ ເລື່ອງເຮືອນຂອງນ້ອງອາເບີຍເນາະ ຢຸດຕິໄວ້ຊົ່ວຄາວວ່າຊັ້ນຊະ ກະຕິດຕາມໄປນຳກັນ ວ່າຊິໄດ້ເຮັດຕອນໃດເດືອນໃດ ສາວບຸນຍັງໃຫ້ຄຳຕອບບໍ່ໄດ້ວ່າຂ້ອຍຊິປຸກມື້ນັ້ນນີ້ ເດືອນນັ້ນເດືອນນີ້ ຫຼືວ່າມື້ນັ້ນມື້ນັ້ນ ສາວບຸນຍັງໃຫ້ຄຳຕອບບໍ່ໄດ້ ຖ້າວ່າສາວບຸນສະດວກພຸ້ນແຫຼະ ສາວບຸນຊິໄປ ກ່ອນເຮົາຊິປຸກເຮືອນຫຼັງໜຶ່ງ ຖ້າສາວບຸນໄດ້ໄປ ເຮົາກໍຕ້ອງຄຸຍກັບທາງຜູ້ຫຼັກຜູ້ໃຫຍ່ວ່າເພິ່ນພ້ອມບໍ່ ເພິ່ນພ້ອມໃຫ້ເອົາຂຶ້ນມື້ໃດເດືອນໃດ ສາວບຸນຈັ່ງຊິໄດ້ເຮັດ ຖ້າວ່າເຮົາໄປເຮັດກ່ອນ ທັງທີ່ເຮົາບໍ່ໄດ້ທັນໄດ້ຮັບອະນຸຍາດຈາກຜູ້ໃຫຍ່ນີ້ ເຮົາກໍຢ້ານບໍ່ມີເງິນຕໍ່ເຮັດຕໍ່ໃຫ້ໄດ໋ພີ່ນ້ອງເອີຍເນາະ ເພາະວ່າເຮົາກະຕາມນີ້ແຫຼະທີ່ສາວບຸນຢາກເວົ້າກໍໄດ້ ຢ້ານວ່າ FC ເຮົາຄອຍວ່າ ທາງສາວບຸນຄືບໍ່ເຫັນມາເຮັດຈັກເທື່ອຫັ້ນນະ ສາວບຸນກໍເລີຍຍັງບໍ່ຢາກສັ່ງໄມ້ໄປມ້ຽນເນາະ ຄືນຳສາວບຸນນີ້ກະ ເງິນຜູ້ໃຫຍ່ຍັງຄ້າງນີ້ກໍຄືຄ່າໄຟ 5 ລ້ານ 5 ນັ້ນ ເງິນຄ່າໄຟ 5 ລ້ານ 5 ກັບເງິນຊື້ໄມ້ ພໍດີໜ້າຝົນເຮົາບໍ່ຮູ້ມື້ເຮັດ ທາງຜູ້ໃຫຍ່ເພິ່ນກໍເລີຍວ່າບໍ່ຟ້າວໃຫ້ເອົາໄປ ບໍ່ຟ້າວໃຫ້ເອົາໄມ້ໄປ ກະວ່າຊິເຮັດແລ້ວຈັ່ງເອົາໄປ ທີ່ແນ່ໆນຳສາວບຸນນະມີຢູ່ງົບຊື້ໄມ້ເນາະ ງົບຊື້ໄມ້ ຜູ້ໃຫຍ່ເພິ່ນກໍວ່າຊິເຮັດໃຫ້ຫັ້ນແຫຼະ ຕອນນີ້ນະມີງົບຊື້ໄມ້ ກັບຍັງຄ້າງງົບຄ່າໄຟນຳສາວບຸນນີ້ ຕອນນີ້ນະ ສາວບຸນກໍຍັງຟັງໄປເບິ່ງເດີພີ່ນ້ອງເດີເນາະ ຂໍໂທດຂໍອະໄພທັງ FC ເຮົາຫຼາຍໆ ທີ່ສາວບຸນເຄີຍໄປຖາມຊ່າງເພິ່ນໄວ້ ສາວບຸນກໍຍັງບໍ່ໄດ້ເວົ້າໄດ້ວ່າຊິຕັ້ງມື້ໃດ ມີແຕ່ເຮົາຖາມຢາກຮູ້ລາຍລະອຽດວ່າຄ່າຊ່າງຂອງເຮືອນນ້ອງອາເບີຍນີ້ເທົ່າໃດ ແລ້ວສາວບຸນກໍໄດ້ລົມກັບຊ່າງເພິ່ນແລ້ວ ສາວບຸນກໍຄຸຍກັບຊ່າງແລ້ວ ມື້ນັ້ນສາວບຸນໂທໄປຫາເພິ່ນ ເພິ່ນວ່າບໍ່ເປັນຫຍັງ ສະດວກມື້ໃດກໍມາມື້ນັ້ນ ເພິ່ນບອກແນວນີ້ເນາະ ສາວບຸນໄດ້ຄຸຍກັນກັບທາງຊ່າງແລ້ວ ສາວບຸນໂທຫາເພິ່ນ ສາວບຸນກໍບອກສ່ຳນີ້ແຫຼະພີ່ນ້ອງເອີຍ ມີແຕ່ພຸ້ນແຫຼະ ມື້ໃດສາວບຸນໄປ ສາວບຸນຊິແຈ້ງບອກ FC ເຮົາຮູ້ວ່າສາວບຸນຊິໄປມື້ນັ້ນມື້ນີ້ເນາະ ສາວບຸນຊິບອກ ຕອນນີ້ສາວບຸນຍຸຕິໄວ້ກ່ອນຊົ່ວຄາວ ກໍຍັງບອກບໍ່ໄດ້ຫັ້ນແຫຼະວ່າມື້ໃດເຮົາຊິໄປ ຄືມື້ນີ້ສາວບຸນກະຢູ່ເຮືອນພີ່ນ້ອງ ຢູ່ເຮືອນຢູ່ ເພາະວ່າສາວບຸນບໍ່ໄດ້ອອກນາ ມີແຕ່ລູກຊາຍຊິອອກໄປໄຖນາ ຊ່ອຍພໍ່ເພິ່ນ ຖະໜົນຫົນທາງກະ ໂອ້ຍ ພີ່ນ້ອງເອີຍ ເລີ່ມປຽກເປື້ອນແລ້ວເດ້ເນາະ ຈັ່ງໃດກະຕິດຕາມເບິ່ງນຳກັນເດີພີ່ນ້ອງເດີ ທີ່ສຳຄັນເນາະ ສາວບຸນກະຂໍຂອບບຸນຂອບຄຸນທາງເອື້ອຍເພິ່ນ ທີ່ວ່າໄວ້ວາງໃຈສາວບຸນເນາະ ຖ້າວ່າສາວບຸນເຮັດຜິດພາດປະການໃດ ກໍຂໍໂທດຂໍອະໄພທັງ FC ທຸກຄົນຫຼາຍໆເດີເນາະ ເລື່ອງເຮືອນຂອງນ້ອງອາເບີຍກະ ສາວບຸນຍັງບໍ່ຮູ້ຊິໄປມື້ໃດເດີເນາະ ແຕ່ເຮັດນະ ເຮັດຢູ່ ເພິ່ນວ່າເຮັດຢູ່ ແຕ່ຍັງບໍ່ຮູ້ມື້ທີ່ສາວບຸນຊິໄປ ລຸ້ນໃຫ້ກຳລັງໃຈແດ່ພີ່ນ້ອງເນາະ ອັນນີ້ສຳລັບໄອ້ຜູ້ໃຫຍ່ທາງສາວບຸນ ເພິ່ນບອກມາແນວນີ້ ຈັ່ງໃດກະ ສາວບຸນກະຂອບບຸນຂອບຄຸນ FC ທຸກຄົນແຫຼະທີ່ມາເບິ່ງຄລິບ ບໍ່ຂ້າມໂຄສະນາເນາະ ຖ້າວ່າບໍ່ມີ FC ເຮົາກໍບໍ່ມາຮອດມື້ນີ້ ຂອບຄຸນ FC ເກົ່າ FC ໃໝ່ທຸກໆຄົນທີ່ຄອຍຕິດຕາມ ແລະກໍໃຫ້ກຳລັງໃຈມາໂດຍຕະຫຼອດ ດຽວສາວບຸນຊິພາເລາະເບິ່ງອັນຕົ້ນໝາກພິກໝາກໄຟກ່ອນ ເບິ່ງ ສາວບຸນຊິພາເລາະເບິ່ງ ຝົນຕົກລົງມາແລ້ວມັນງາມເດ້ພີ່ນ້ອງເອີຍ ນີ້ ໂອ້ ຖ້າມື້ນີ້ກິນໝາກຫຸ່ງສຸກ ເບ້ຍໝາກຫຸ່ງເກີດນີ້ ມັນຊິໃຫຍ່ຢູ່ບໍ່? ຕົ້ນອີ່ຫຍັງເດ້ພີ່ນ້ອງ ໃຜຮູ້ອັນນີ້? ສາວບຸນບໍ່ຮູ້ຈັກວ່າມັນຕົ້ນອີ່ຫຍັງ ໃຜຮູ້ກໍຄອມເມັນບອກສາວບຸນແດ່ເດີ ອັນນີ້ຕົ້ນອີ່ຫຍັງນີ້? ລູກຊາຍລາວເຫັນມັນນັ້ນ ລາວເກັບມາປູກ ສາວບຸນບໍ່ຮູ້ວ່າຕົ້ນຫຍັງ. ຕົ້ນໝາກເຜັດ ໂອ້ຍ ມັນຢາກງຳ ມັນກໍບໍ່ຢາກເປັນດົກປານໃດບາດນີ້ນະ. ຕົ້ນໝາກເຜັດງາມເດ້ ຕົ້ນນີ້ກໍໄດ້. ມັນບໍ່ຢາກດົກປານໃດລະ ດຽວນີ້ປິດກິນທຸກມື້. ກຳລັງຈີດອກ ຍອດໝາກອຶກໍໄດ້ ເກັບໄວ້ເຄືອດຽວໄວ້ກິນໃສ່ແກງໜໍ່ໄມ້ຢູ່. ໝາກມ່ວງເບິດປານແລ້ວບັດນີ້. ຍ່າງມາເບິ່ງທາງພີ້ກ່ອນ. ຕົ້ນດອກດາວເຮືອງງາມເດ້. ໂອ້ ຕົ້ນນີ້ກໍໄດ້ ກໍເປັນດອກຂະຫຍະຢູ່ອັນນີ້ນະ ກຳລັງຂຶ້ນ. ໃບຜັກໄຊພີ່ນ້ອງເອີຍ ໃສ່ແກງເຫັດປວກ ຢາກດຶງຖິ້ມ ເພາະຢາກໄວ້ໃສ່ແກງເຫັດ. ເສຍດາຍມັນ ກໍເລີຍໃຫ້ມັນຂຶ້ນກ່ອນ. ມັນກໍຢາກຮົກແດ່ຈັກໜ້ອຍນະ. ດອກດາວເຮືອງ ຕົ້ນຜັກຫອມ ວ່າຊິເອົາໃນຜັກຫອມມາຫວ່ານໃສ່ອີກ ຕີນລົດນີ້. ໃສ່ ໂອ້ຍ ຢູ່ພີ້ ຕົ້ນດອກດາວເຮືອງ ຜັກບົ່ວ ຕົ້ນໝາກເຜັດ. ໂອ້ ງົວກໍບໍ່ໄດ້ໄປຫາກິນໃສ ມາເລາະກິນແຕ່ນຳແຄມຮົ້ວນີ້. ມັນບວມນ້ຳໂຕນີ້ ຢາກຕາຍເດ້ພຸ້ນນະ. ເຜັດ ຝົນຕົກເບິດຄືນ ຄືນນີ້ກໍໄດ້. ຄຶ້ມຟ້າຄຶ້ມຝົນມາອີກແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຈັ່ງໃດສຳລັບຄລິບນີ້ເນາະ ສາວບຸນຊິຂໍໂຕຈົບກ່ອນ. ຈັ່ງໃດກໍພໍ້ກັນໃນຄລິບໜ້າພຸ້ນແຫຼະ. ຖ້າວ່າສາວບຸນມາເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາເບິ່ງມາຊົມ ແລ້ວກໍເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ. ມື້ນີ້ກໍຢູ່ເຮືອນຢູ່ຊານພີ່ນ້ອງເອີຍ ຍັງບໍ່ໄດ້ອອກໄປ ວ່າຊິອອກໄປນາ ກໍຍັງບໍ່ໄດ້ອອກ ໃຫ້ລູກຊາຍອອກເນາະ. ສາວບຸນກໍຄ່ຳແລ້ວ ເຮົາກໍອາດຊິບໍ່ໄດ້ອອກພີ່ນ້ອງເອີຍ ໃຫ້ທາງລູກຊາຍໄປໄຖນາຊ່ອຍພໍ່. ມື້ໃດເພິ່ນຫວ່ານອີກ ສາວບຸນຊິອອກໄປເນາະ. ຊ່ວງນີ້ຝົນມັນຕົກລົງມາ ຫົນທາງກໍເລີຍເປື້ອນແດ່. ສຳລັບນີ້ກໍສາວບຸນກໍໄດ້ບອກໄປແລ້ວເນາະ FC ທຸກຄົນກໍຄືຊິເຂົ້າໃຈເດີ ເລື່ອງເຮືອນຂອງນ້ອງອາເບີຍເດີເນາະ. ສາວບຸນຍັງບອກບໍ່ໄດ້ວ່າສາວບຸນຊິໄປຍໍຂຶ້ນມື້ໃດ ຕ້ອງລໍໃຫ້ທາງຜູ້ໃຫຍ່ເພິ່ນບອກວ່າ ມັນມີມື້ງາມຍາມຂອງເພິ່ນເນາະ ໃຫ້ສາວບຸນຫາເອງບໍ່ໄດ້ ຕ້ອງໃຫ້ຜູ້ໃຫຍ່ເພິ່ນເປັນຄົນບອກຄົນຫາວ່າມື້ໃດມື້ໃດສາວບຸນຈັ່ງຊິເຮັດໄດ້ເນາະ. ພຸ້ນລະ ໃຫ້ຄືສາວບຸນເວົ້າອອກໄປ ແລ້ວໄຮ່ແລ້ວນາ ວິດໜ້າຝົນ ພຸ້ນລະ ມີແຕ່ຕິດຕາມໄປນຳກັນ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.